ຕຳຫຼວດນະຄອນນິວຢອກໄດ້ຄວບຄຸມຕົວພວກປະທ້ວງໃນຕອນແລງວັນອັງຄານວານນີ້ ຫຼັງຈາກມະຫາວິທະຍາໄລໂຄລັມເບຍຮຽກຮ້ອງໃຫ້ເຈົ້າໜ້າທີ່ເຂົ້າມາຢຸດການເຂົ້າຍຶດຄອງເພື່ອສະໜັບສະໜູນປາເລັສໄຕນ໌ຢູ່ໃນວິທະຍາເຂດດັ່ງກ່າວ. ເຫດການດັ່ງກ່າວໄດ້ເກີດຂຶ້ນບໍ່ດົນຫຼັງຈາກ 9 ໂມງແລງ ໃນຂະນະທີ່ຕຳຫຼວດໄປຮອດທາງເຂົ້າຂອງມະຫາວິທະຍາໄລທີ່ມີຊື່ສຽງນັ້ນ. ເຈົ້າໜ້າທີ່ໄດ້ເອົາທຸກຢ່າງອອກຈາກຕຶກແຮມມິງຕັນຮໍ ເຊິ່ງເປັນອາຄານບໍລິຫານໃນວິທະຍາເຂດທີ່ພວກປະທ້ວງຍຶດຄອງເປັນເວລາຫຼາຍຊົ່ວໂມງ. ພວກສະໜັບສະໜູນຊາວປາເລັສໄຕນ໌ທີ່ໄດ້ປະທ້ວງກ່ຽວກັບການລົງທຶນຂອງມະຫາວິທະຍາໄລໃນອິດສະຣາແອລ ແລະ ສົງຄາມຂອງອິດສະຣາແອລກັບກຸ່ມຮາມາສ ໄດ້ແຜ່ລາມໄປທົ່ວວິທະຍາເຂດຂອງມະຫາວິທະຍາໄລເປັນເວລາເກືອບ 2 ອາທິດ. ມະຫາວິທະຍາໄລດັ່ງກ່າວໄດ້ກ່າວໃນຖະແຫຼງການວ່າ ການຕັດສິນໃຈຕິດຕໍ່ຫາ NYPD ແມ່ນການຕອບໂຕ້ຕໍ່ການກະທຳຂອງຜູ້ປະທ້ວງ, ບໍ່ແມ່ນເຫດຜົນທີ່ພວກເຂົາສະໜັບສະໜູນ. ການປະທ້ວງຂອງມະຫາວິທະຍາໄລໂຄລັມເບຍ ໄດ້ເປັນຈຸດເລີ່ມຕົ້ນຂອງການປະທ້ວງທີ່ຕອນນີ້ຂະຫຍາຍຕັ້ງແຕ່ລັດແຄລິຟໍເນຍ ໄປຈົນເຖິງລັດມາສຊາຈູເຊັດສ໌. ໃນຂະນະທີ່ພິທີຮຽນຈົບໃນເດືອນພຶດສະພາໃກ້ຈະມາເຖິງ, ຜູ້ບໍລິຫານຕ້ອງປະເຊີນກັບຄວາມກົດດັນທີ່ເພີ່ມຂຶ້ນໃນການເອົາພວກປະທ້ວງອອກໄປ. ອາດນະສັກ VOA.